ເນາະ ເບິ່ງກັນພີ່ນ້ອງ. ທໍ່ນີ້ນອນກັບລູກກັບເມຍກໍໄດ້ທໍ່ນີ້. ໂອ້ ເບິດເຄື່ອງເຮືອນເຄື່ອງຊານນີ້ ທີ່ລູກເຫັນ ຊ່ຳທີ່ເຫັນນີ້ເລີຍ. ເອີ ຊ່ຳທີ່ເຫັນນີ້ ໝໍ້ໜຶ້ງຫວດໄປສັງ ໝໍ້ໜຶ້ງຈັກອັນນະ ໝໍ້ຈັກອັນນັ້ນ ທໍ່ນີ້. ຜູ້ ຕົວນີ້ແຫຼະ ອັນນີ້ກໍພໍຊື້ໃໝ່ນີ້ ແຕ່ກີ້ມັນບໍ່ມີ ແສງ ວາບແລ້ວແຫຼະຕົວນີ້ເນາະ. ຕົວໃດ ອັນນັ້ນ ດາວ ເຂົາທະຫານກໍຕົວນັ້ນ ໝົດແລ້ວ ເຂົາປົດປະຈຳການແລ້ວ ບໍ່ເວົ້າເຖິງມັນຕົວນັ້ນ. ອໍ ເປັນປະຊາຊົນແລ້ວ ເປັນອັນປະຊາຊົນທຳມະດາແລ້ວ ຄືມື້ນີ້ເນາະ. ອັນເວົ້າ ຕຸ່ມເວົ້າດາວອັນນີ້ນີ້ ມັນບໍ່ມີບ່ອນຕິດແລ້ວ. ຖິ້ມຫຼາຍກໍອຶກກະທຶກ ເປັນສິບເປັນຊາວແລ້ວ. ເອີ ບໍ່ມີ ເປັນ ເມຍຜູ້ທີສອງ ແລ້ວເລີກກັນແລ້ວ ໄດ້ລູກໜຶ່ງ. ຄືມາຢູ່ໃກ້ກັນແທ້ສະບາດນີ້? ກໍບໍ່ ກໍພີ່ນ້ອງດຽວແຫຼະລູກ. ອໍ ພີ່ນ້ອງດຽວຊັ້ນ. ໂອ້ ພີ່ນ້ອງກັນ ເຂົາກໍບໍ່ໄດ້ ເມຍໃໝ່ນີ້. ເອີ ເປັນພີ່ນ້ອງກັບເມຍເກົ່ານີ້. ລຸ້ນເອື້ອຍ ອັນນີ້ລຸ້ນເອື້ອຍ ລາວ 20 ປາຍປີແລ້ວ ໄດ້ລູກຄົນ ໄປເຮັດງານຢູ່ກຸງເທບ ຍັງລູກສາວ 7 ປີຢູ່ນີ້. ແຕ່ 73 ເຂົ້າທະຫານ. ໂອ້ ຈົນຮອດ 2020 ເພິ່ນປົດປະຈຳການ ເຂົ້າບຳນານແລ້ວ ມາຢູ່ນຳລູກນຳເມຍຢູ່ບ້ານນີ້. ຜູ້ນີ້ນີ້ເມຍຜູ້ທີສອງນີ້ ເມຍຜູ້ທີໜຶ່ງນີ້ຢູ່ເຊໂນ. ໂອ້ຍ ເມຍຜູ້ທີສອງນີ້ໄດ້ລູກໜຶ່ງນີ້ 6-7 ປີແລ້ວລູກ. ສະແດງວ່າຜູ້ນີ້ຜູ້ທີສາມ ບໍ່ທັນໄດ້ລູກຈັກຄົນ. ເອີ ຫາກະຊິເຂົ້າ 2 ປີນັ້ນແຫຼະ ປີໜຶ່ງ 2 ປີ ຢູ່ນຳກັນໄດ້ 2 ປີແລ້ວ. ໂອ້ຍ ສະແດງວ່າເອົາກັນແຕ່ 14 ພຸ້ນຕົວະຊັ້ນນີ້ ເອົານ້ອງເພິ່ນນີ້ເນາະ. ກໍຊິໂມງນັ້ນ.